ເອົາລະທຸກຄົນ ສະບາຍດີເນາະ. ນີ້ກໍຄືເປັນທາງເຂົ້າບ້ານເຮົາເນາະ ເພິ່ນກຳລັງເຮັດແລ້ວ ຖືວ່າເຮັດມາດຕະຖານທາງແດງ ທາງເຂົ້າບ້ານເຮົາເອງ ບ້ານຕານດອຍແຕ້ ເມືອງສອງຄອນ ແຂວງສະຫວັນນະເຂດເນາະ. ໃນທີ່ສຸດບ້ານເຮົາກໍມີທາງດີເນາະ ແຕ່ວ່າງົບໃນການເຮັດທາງນີ້ກໍຄື ຈຳນວນໜຶ່ງກໍແມ່ນເງິນລວມໃນບ້ານເນາະ ກັນຕ່າງໆກໍໄດ້ເຫາະໂຮມໄວ້ ແລ້ວກໍເປັນປົງຈຳນວນໜຶ່ງເນາະ ແຕ່ວ່າສ່ວນຈຳນວນຫຼາຍກໍຄືຕິດໄວ້ເນາະ. ມູນຄ່າເຮັດທາງນີ້ກໍຄື 350 ລ້ານເພິ່ນວ່າ ແຕ່ວ່າເພິ່ນໃຫ້ຕິດໄວ້ເນາະ ແຕ່ວ່າກໍຊິໄດ້ເກັບກັນຫັ້ນແຫຼະ ປະມານນັ້ນແຫຼະ ຫຼືວ່າກະຊິອາໄສທາງຄະນະສົງເນາະ ໜ້າຈະເປັນທາງພໍ່ແມ່ຄູບາອາຈານເພິ່ນຊິມາເຮັດສັງຄະຖອກສັງຄະທານນີ້ແຫຼະ ປະມານນີ້ແຫຼະ ເພື່ອລະດົມທຶນໃນການໃຊ້ໜີ້ເນາະ ເຮັດທາງເນາະ. ແຕ່ກໍດີໃຈເນາະ ເພາະວ່າໄດ້ທາງ ໃນທີ່ສຸດກໍໄດ້ທາງດີນຳເຂົາ. ແຕ່ວ່າເມື່ອກ່ອນນັ້ນທາງມັນຈະຍາກເນາະ ແຕ່ວ່າຕອນນີ້ສະບາຍແລ້ວ ທາງງາມ ທາງແດງ ເຂົ້າໄປຮອດບ້ານເລີຍເນາະ. ແລ້ວກະສຳລັບໃນຮ່ອງກະຖືວ່າມາດຕະຖານ ເພິ່ນໃສ່ທໍ່ໃສ່ຫຍັງຮຽບຮ້ອຍ ຖືວ່າຄັກຫຼາຍ ທາງບ້ານເຮົາບັດນີ້ ດີໃຈໄດ້ທາງໃໝ່ເນາະ. ເຮົາມາເຊັກທາງເນາະ ຕອນນີ້ ຖືວ່າໄດ້ທາງໃໝ່ແລ້ວ ເຊັກເບິ່ງ. ທາງຫຼັງນີ້ຊິແມ່ນລົດຈົກເນາະ ກັບລົດດຳທີ່ເພິ່ນມາເຮັດທາງຫັ້ນແຫຼະ ກຳລັງອອກໄປ ກຳລັງແລ້ວ. ກຳລັງແລ້ວມື້ນີ້ແຫຼະ ທາງກໍໄດ້ ແລ້ວມື້ແລກເຮົາກໍມາແລ່ນເລີຍ. ທາງດີແຮງເນາະ ທາງຕອນນີ້. ແລ່ນໄວກໍໄດ້ ໄດ້ແລ່ນອອກມາຮອດທາງໃຫຍ່ເນາະ ໃຊ້ເວລາແປັບດຽວໜຶ່ງເນາະ ແລ່ນອອກມາຮອດທາງໃຫຍ່ແລ້ວ ເພາະວ່າທາງມັນດີແລ້ວ. ກະຄືທາງບ້ານເພິ່ນກະລະດົມເນາະ ຫາທຶນເພື່ອມາໃຊ້ໜີ້ຄ່າທາງບ້ານເຮົາ ເພື່ອໄດ້ທາງດີ ແລ້ວກະລະດົມຫາທຶນຮອນມາຊ່ອຍເຫຼືອ ແລ້ວກະມາໃຊ້ໜີ້ຊ່ອຍວ່າຊັ້ນຊະ. ເຮົາກະເປັນກະບອກສຽງໜຶ່ງທີ່ຈະ ຊິວ່າຈັ່ງໃດ ທີ່ຈະເປັນກະບອກສຽງໜຶ່ງທີ່ຊ່ອຍທາງບ້ານເພື່ອຫາທຶນຮອນໃຊ້ໜີ້. ລົດໃຫຍ່ເພິ່ນກຳລັງແລ່ນອອກມາເນາະ. ໃຫຍ່ກຳລັງແລ່ນມາ. ທາງແດງ ທາງແດງ ເຖິງຊິຄວັນສ່ຳໃດ ແຕ່ວ່າມັນກໍຍັງດີຢູ່ເນາະ. ເລື່ອງຄວັນນີ້ນະ ຄັນວ່າເຮັດຄືທາງຢາງນະ ຈະບໍ່ຄວັນເນາະ. ເນາະ ເພິ່ນກຳລັງກັບເນາະ. ຫຼັງຈາກມາເຮັດທາງແລ້ວກະ ແລ້ວ ແລ້ວກະກັບເນາະ. ສຳລັບທີ່ວ່າໃຜຕ້ອງການແບບສົມທົບທຶນຊ່ອຍສ້າງທາງ ກະຄື ດຽວເຮົາຊິວ່າຈັ່ງໃດ ເພາະວ່າບັນຊີເຮົາກໍບໍ່ມີເງິນຢູ່ແລ້ວເນາະ. ດຽວເຮົາຊິເອົາບັນຊີໃຫ້ ແລ້ວກະໂອນມາ ໃຫ້ໂອນເຂົ້າບັນຊີ ແລ້ວກະຊິແຄປສະລິບມາ ແລ້ວກະຊິໄປມອບໃຫ້ນາຍບ້ານ ແລ້ວກະຊິຖ່າຍຄລິບໃຫ້ເບິ່ງພ້ອມເນາະ ເພື່ອຄວາມໂປ່ງໃສໃນການສົມທົບທຶນເນາະ. ເຮົາກະເພື່ອຄວາມໂປ່ງໃສເຮົາເອງ ເຮົາກະຢາກຊ່ອຍບ້ານຫັ້ນນະ ເປັນກະບອກສຽງໜຶ່ງເພື່ອຊ່ອຍໃນການສົມທົບທຶນ ສະນັ້ນເຮົາກະຊິເຮັດໃຫ້ມັນໂປ່ງໃສເນາະ ຄັນມີຜູ້ໃດຢາກສົມທົບທຶນກະໂອນມາເນາະ ດຽວເຮົາຊິໄປມອບໃຫ້ໃນບ້ານ ແລ້ວກະເປັນລາຍລັກອັກສອນເນາະ ແລ້ວກະຖ່າຍຄລິບເພື່ອໃຫ້ທຸກຄົນເຫັນນຳກັນເນາະວ່າ ຊ່ອຍຈິງເຮັດຈິງເນາະ. ເຮົາກະຢາກຊ່ອຍບ້ານເຮົາເນາະ ເພື່ອບ້ານເຮົາພັດທະນາ ມີທາງດີແລ່ນ ແລ້ວກະຊ່ອຍກັນເນາະ ໄດ້ທາງດີແລ້ວກະຊ່ອຍກັນ. ຈັ່ງໃດກະຝາກນຳເດີທຸກຄົນ ຝາກແຊ ແລ້ວກະມີຜູ້ໃດຢາກຊ່ອຍເຫຼືອ ກະຢາກສົມທົບທຶນກະສົມທົບທຶນໄດ້ເນາະ ຝາກນຳ.